ສະບາຍດີບັນດາທ່ານຜູ້ມີສິດເລືອກຕັ້ງໃນທົ່ວແຂວງຈຳປາສັກທີ່ນັບຖື. ຂ້າພະເຈົ້າຊື່ ພອນເພັດ ອຸ່ນແກ້ວ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ອະດີດສະມາຊິກສະພາແຫ່ງຊາດຊຸດທີ 9 ແລະ ໃນນາມຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ນຳເບີ 6 ຂໍສະແດງຄວາມຮູ້ບຸນຄຸນຢ່າງສູງຕໍ່ການຈັດຕັ້ງພັກລັດ ທີ່ໃຫ້ໂອກາດຂ້າພະເຈົ້າໄດ້ລົງສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ. ຂ້າພະເຈົ້າຂໍສະເໜີຕໍ່ພໍ່ແມ່ພີ່ນ້ອງຜູ້ມີສິດເລືອກຕັ້ງວ່າ ຖ້າຫາກຂ້າພະເຈົ້າໄດ້ຮັບການສະໜັບສະໜູນຈາກບັນດາທ່ານ ແລະ ໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລ້ວ, ຂ້າພະເຈົ້າຈະສຸມທຸກສະຕິປັນຍາ, ກຳລັງວັງຊາ, ຄວາມຮູ້, ຄວາມສາມາດຂອງຕົນ ເຂົ້າໃນການປະຕິບັດໜ້າທີ່ເປັນຕົວແທນຂອງພໍ່ແມ່ພີ່ນ້ອງ ໃຫ້ສົມກັບຄວາມໄວ້ເນື້ອເຊື່ອໃຈ ດ້ວຍການລົງເຄື່ອນໄຫວໃກ້ຊິດຕິດແທດ ເພື່ອນຳເອົາຄຳຄິດ, ຄຳເຫັນ ແລະ ຂໍ້ສະເໜີຕ່າງໆຂອງບັນດາທ່ານ ໄປສະເໜີຕໍ່ພາກສ່ວນກ່ຽວຂ້ອງ ຄົ້ນຄວ້າ, ພິຈາລະນາ, ແກ້ໄຂ ໃຫ້ວ່ອງໄວ, ຖືກຕ້ອງ, ສອດຄ່ອງຕາມກົດໝາຍ ແລະ ຄວາມເປັນຈິງ. ແລະ ພ້ອມກັນນັ້ນ, ຂ້າພະເຈົ້າກໍຈະເປັນເຈົ້າການໃນການຕິດຕາມຊຸກຍູ້ການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍໃຫ້ມີຜົນສັກສິດ. ບຸກຄົນໃດກະທຳຜິດ ຕ້ອງຖືກລົງໂທດຕາມກົດໝາຍ ແລະ ບໍ່ລົງໂທດຜູ້ທີ່ບໍ່ໄດ້ກະທຳຜິດ ເພື່ອເຮັດໃຫ້ສັງຄົມມີຄວາມສະຫງົບ ແລະ ຍຸຕິທຳ. ສະນັ້ນ, ໃນວັນອາທິດ ວັນທີ 22 ກຸມພາທີ່ຈະມາເຖິງນີ້, ຂ້າພະເຈົ້າຂໍເຊີນຊວນ ແລະ ຮຽກຮ້ອງມາຍັງບັນດາທ່ານຜູ້ມີສິດເລືອກຕັ້ງທຸກເພດ, ເຜົ່າ, ທຸກຊັ້ນຄົນ, ຈົ່ງພ້ອມກັນອອກມາໃຊ້ສິດປ່ອນບັດເລືອກຕັ້ງ ເອົາຜູ້ທີ່ຈະເປັນຕົວແທນຂອງຕົນເຂົ້າໄປນັ່ງໃນສະພາແຫ່ງຊາດ ແລະ ຂ້າພະເຈົ້າ ຜູ້ສະໝັກເບີ 6 ຂໍຝາກພໍ່ແມ່ພີ່ນ້ອງ ຈົ່ງໄດ້ພິຈາລະນາໃຫ້ໂອກາດແກ່ຂ້າພະເຈົ້າ ໄດ້ຮັບໃຊ້ບັນດາທ່ານໃນສະພາຊຸດທີ 10 ນີ້ດ້ວຍ, ໂດຍບໍ່ໃຫ້ຂີດເບີ 6, ໝາຍຄວາມວ່າໃຫ້ຮັກສາເບີ 6 ນີ້ໄວ້. ແລະ ທ້າຍສຸດນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດແດ່ບັນດາທ່ານການນຳພັກລັດທຸກຂັ້ນ, ພ້ອມດ້ວຍພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າໃນທົ່ວແຂວງຈຳປາສັກ, ຈົ່ງມີສຸຂະພາບແຂງແຮງ, ມີຄວາມສຸກຄວາມຈະເລີນໃນຊີວິດສ່ວນຕົວ, ຄອບຄົວ, ມີຄວາມກ້າວໜ້າໃນໜ້າທີ່ການງານ ແລະ ມີອາຍຸໝັ້ນຍືນ. ຂໍຂອບໃຈ.